ສີຫອມຖືວ່າເປັນຈຸດແລນມາກອີກແຫ່ງໜຶ່ງເນາະ ພໍ່ແມ່ພີ່ນ້ອງ ທີ່ວ່ານັກທ່ອງທ່ຽວທີ່ວ່າມາທ່ຽວລາວ ມາຢ້ຽມຢາມລາວ ກໍມັກນິຍົມກັນມາເລາະ. ສີຫອມຖືວ່າເປັນຕະຫຼາດອາຫານການກິນ ແລະກະເປັນສູນຈຸດທີ່ວ່ານັກທ່ອງທ່ຽວນິຍົມມາທ່ຽວມາເລາະເນາະ ພໍ່ແມ່ພີ່ນ້ອງ. ບ່າວນ້ອຍກໍບໍ່ໄດ້ມາເປັນເວລາປີກວ່າໆ ເກືອບເຂົ້າ 2 ປີເນາະ. ມື້ນີ້ຖືວ່າເປັນໂອກາດດີ ບ່າວນ້ອຍກໍໄດ້ມີໂອກາດມາອັບເດດສະຖານທີ່ສີຫອມ. ສີຫອມຖືວ່າຖ້າທຽບໃນມື້ກ່ອນ ກໍຖືວ່າປັດຈຸບັນມີຫຼາຍສິ່ງຫຼາຍຢ່າງທີ່ໂດດເດັ່ນຂຶ້ນ, ມີການພັດທະນາຫຼາຍສິ່ງຫຼາຍຢ່າງ ແລະຜູ້ຄົນກໍຄຶກຄື້ນຂຶ້ນມາ. ເອົາເປັນວ່າເຮົາໄປເບິ່ງ ຕິດຕາມເບິ່ງຫຼາຍໆຈຸດໃນຕະຫຼາດສີຫອມ ຫຼືວ່າສີຫອມເຊັນເຕີພອຍ. ຖືວ່າເປັນອີກຈຸດແລນມາກທີ່ສຳຄັນ ເພາະວ່າບ່າວນ້ອຍມາກະທຸກຄັ້ງບ່າວນ້ອຍຕ້ອງໄດ້ມາເລາະ. ຖືວ່າຈຸດດ້ານຫຼັງຂອງບ່າວນ້ອຍເນາະ ເພິ່ນກະຈະເປັນກຽມຈັດງານໃສ່ງານບຸນປີໃໝ່ນີ້ເນາະ ຖືວ່າເປັນອີກຈຸດໜຶ່ງຢູ່ໃນສີຫອມເນາະ ຖືວ່າຜູ້ໃດຢາກມາຫຼິ້ນມາທ່ຽວກະມາໄດ້ເນາະ. ອັນນີ້ກະເປັນໂຊນມ່ວນຊື່ນ ເປັນໂຊນເບີກບານມ່ວນຊື່ນເລີຍນະ. ບ່າວນ້ອຍຈະໃຫ້ເບິ່ງພາບຄ່າວໆເນາະ. ຖືວ່າພາຍໃນອີກໜຶ່ງມື້ສອງມື້ກໍຈະຕິດຕັ້ງສຳເລັດແລ້ວເນາະ ກະມາມ່ວນມາຊື່ນນຳກັນໄດ້ ສີຫອມເຊັນເຕີພອຍເນາະ ຖືວ່າເປັນສູນຈຸດທີ່ແລນມາກການທ່ອງທ່ຽວເນາະ. ສີຫອມຖືວ່າມີຈຸດພິເສດເນາະ ໂດຍສະເພາະແມ່ນອາຫານການກິນ ແລະກະບ່ອນນັ່ງກິນຊິວໆ. ຖືວ່າເປັນຈຸດທີ່ເສດຖະກິດມີການຂະຫຍາຍໂຕດີ ເພາະວ່າການຄ້າການຂາຍ ຖືວ່າແຂກຕ່າງດ້າວ ທ້າວຕ່າງແດງ ຄົນຕ່າງປະເທດ ຫຼືວ່ານັກທ່ອງທ່ຽວປະເທດໃກ້ຄຽງກໍນິຍົມກັນມາເນາະ. ສີຫອມຖືວ່າມີສະເໜ່ໃນໂຕເນາະ ພໍ່ແມ່ພີ່ນ້ອງ. ໃນເມື່ອກ່ອນເຮົາຈະເຄີຍໄດ້ຍິນວ່າສີຫອມເຊັນເຕີພອຍເນາະ ຖືວ່າເປັນຈຸດທີ່ໄວລຸ້ນມັກນິຍົມມາ, ແຕ່ໃນປັດຈຸບັນເພິ່ນພັດທະນາ ເຮັດໃຫ້ມີຕະຫຼາດ ເຮັດໃຫ້ມີອາຫານການກິນ ຖືວ່າຄົບຊຸດ ຫຼາກຫຼາຍສະໄຕ ອາຫານຫຼາກຫຼາຍປະເທດເນາະ ຖືວ່າເຂົ້າກັບກຸ່ມນັກທ່ອງທ່ຽວທີ່ມາຈາກຫຼາຍໆໂຊນທ່ອງທ່ຽວ ສາມາດເລືອກກິນອາຫານທີ່ວ່າຕົວເອງມັກ ຕົວເອງຊອບ. ອາຫານສ່ວນໃຫຍ່ກໍແມ່ນເປັນອາຫານສະຕຣີດຟູດເນາະ. ນີ້ກໍຖືວ່າເປັນອີກໜຶ່ງພາບບັນຍາກາດທີ່ບ່າວນ້ອຍພາມາເລາະຢ້ຽມຢາມເນາະ ຖືວ່າດົນພໍສົມຄວນທີ່ບ່າວນ້ອຍບໍ່ໄດ້ພາມາອັບເດດ. ເຮົາຈະເຫັນນັກທ່ອງທ່ຽວທີ່ວ່າທັງໂຊນຢູໂຣບ ແລະກໍນັກທ່ອງທ່ຽວເອເຊຍເນາະ ກໍຖືວ່າຫຼາຍເນາະ. ລາວຖືວ່າມີນັກທ່ອງທ່ຽວໃຫ້ຄວາມສົນໃຈ ແລະກໍໜ້າສົນໃຈເຂົ້າມາສຳຜັດ ເຂົ້າມາທ່ອງທ່ຽວນັບມື້ນັບຫຼາຍຂຶ້ນ. ໃນປີ 2026 ນີ້ ເຮົາກໍມີອັນນັ້ນ ເພິ່ນກໍມີການວາງເປົ້າໝາຍໃຫ້ດຶງດູດນັກທ່ອງທ່ຽວໃຫ້ໄດ້ຫຼາຍເທື່ອຄົນເນາະ ເພື່ອດຶງດູດເງິນຕາ ຫຼືວ່າອັນທ່າແຮງການທ່ອງທ່ຽວນັບມື້ນັບຫຼາຍຂຶ້ນ. ການທ່ອງທ່ຽວລາວ ລາວກໍຖືວ່າມີແຫຼ່ງທ່ອງທ່ຽວທີ່ຫຼາກຫຼາຍເນາະ ບໍ່ວ່າຈະເປັນທຳມະຊາດ ວັດທະນະທຳ ຮີດຄອງປະເພນີທີ່ເປັນເອກະລັກ ຫາໃສໄດ້ໂດຍ ຖືວ່າກໍມີຢູ່ທີ່ລາວເຮົາເທົ່ານັ້ນ. ນີ້ກໍເປັນພຽງພາບບາງສ່ວນທີ່ເຮົາໄດ້ນຳເອົາພາບມາໃຫ້ FC ໃຫ້ທ່ານຜູ້ຊົມທີ່ເປັນ ທີ່ຕິດຕາມບ່າວນ້ອຍເນາະ ໄດ້ເບິ່ງໄດ້ເຫັນເຖິງພາບບັນຍາກາດຕະຫຼາດສີຫອມ ຕະຫຼາດກາງຄ່ຳກາງຄືນເນາະ. ຢາກມາຫຼິ້ນມາທ່ຽວກໍມາໄດ້ເນາະ. ນີ້ກໍຄືມາລ່າໄຟລຸກເນາະ ມາລ່າໄຟລຸກໃນຕຳນານເນາະ ນີ້ ມາລ່າໄຟລຸກບໍ່ຈ້າ ມາລ່າໄຟລຸກ ເປັນໄງ ຕົວນີ້ເປັນຮ້ານໃໝ່ບໍ່ ຫຼືຮ້ານເຈົ້າເກົ່າ? ຮ້ານເກົ່າເຈົ້າ ຮ້ານເກົ່າ ແຕ່ໄດ້ເຊຟໃໝ່ ຫຼືວ່າຜູ້ສືບທອດ? ນ້ອງວ່າ ເອີ້ນວ່າຜູ້ສືບທອດເນາະ ເອີ້ນວ່າຖ່າຍທອດວໍລະຍຸດໃຫ້ແລ້ວເນາະ. ອອກສູ່ຍຸດທະພົບໄດ້ແລ້ວວັນນີ້. ຖືວ່າເປັນມາລ່າໄຟລຸກເນາະ ຖືວ່າໜຶ່ງດຽວໃນສີຫອມພຸ້ນລະ. ໄປເທື່ອໃດມາເທື່ອໃດກໍບໍ່ເຄີຍພາດເນາະ ນັກທ່ອງທ່ຽວບໍ່ວ່າທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ເພິ່ນວ່າ ມີຄວາມສະເໜ່ ຖືວ່ານັ້ນກໍແມ່ນເຈົ້າຂອງອ້າຍເພິ່ນເນາະ. ສະບາຍດີ ເຮົາຈະສັງເກດເຫັນ ມາລ່າໄຟລຸກ ເອົາ 3,000 ອາຫານການກິນຖືວ່າມີຄວາມຫຼາກຫຼາຍເນາະ ບໍ່ວ່າຈະເປັນອາຫານລາວ ອາຫານທະເລ ຫຼືອາຫານຢູໂຣບ ອາຫານອິດຕາລີ ຫຼືວ່າອາຫານຍີ່ປຸ່ນ ເກົາຫຼີ ມີຄົບຊຸດເນາະ ພໍ່ແມ່ພີ່ນ້ອງ. ແຕ່ວ່ານັກທ່ອງທ່ຽວໂຕນີ້ກໍເພື່ອຕອບສະໜອງກັບນັກທ່ອງທ່ຽວທີ່ວ່າມາຈາກຫຼາຍປະເທດເນາະ ທີ່ວ່າບາງປະເທດກໍບໍ່ລຶ້ງກິນອາຫານ ກໍຈະເລືອກກິນອາຫານທີ່ວ່າມີຢູ່ໃນປະເທດຂອງຕົວເອງ. ສຳລັບໂຊນນີ້ກໍເປັນອີກໂຊນໜຶ່ງທີ່ວ່າໃນເມື່ອກ່ອນແມ່ນຈະບໍ່ໄດ້ຂະຫຍາຍຕະຫຼາດມາຮອດນີ້ ແຕ່ໃນປັດຈຸບັນເພິ່ນຂະຫຍາຍມາຮອດແລ້ວເນາະ. ທາງດ້ານໜ້າທີ່ເຮົາເຫັນຫຼັງຄາສີຂຽວແມ່ນຫໍວັດທະນະທຳແຫ່ງຊາດເນາະ ຊຶ່ງເປັນສູນລວມໃນການສະແດງທາງດ້ານວັດທະນະທຳ. ນີ້ກໍຄືຮ້ານນ້ຳໝາກກ້ຽງຄັ້ນເນາະ. ຕົວນີ້ກໍເປັນຮ້ານໝາກກ້ຽງປັ່ນເນາະ ຮ້ານໝາກກ້ຽງປັ່ນ ຮ້ານໝາກກ້ຽງປັ່ນ. ອາຫານທະເລກໍມີ. ດຽວເຮົາໄປເບິ່ງຮ້ານອາຫານໝາລ່າເນາະ ໝາລ່າໄຟລຸກ ໝາລ່າໃນຕຳນານ. ຮ້ານທີ່ເພິ່ນມີຮ້ານຕຳ ໝາລ່າ. ກະເພົາໝູສັບແຊບໆເດີ. ແຕ່ລະເນາະ. 多少錢啊？一份啊？อันนี้多少錢？ ເອົາສີ່ກ່ອງມານີ້.